ຊີວິດຂອງຄົນເຮົາປົກປ້ອງໄດ້ດ້ວຍວັກຊີນ. ພະຍາດໝາກແດງນ້ອຍແມ່ນຫຍັງ? ພະຍາດໝາກແດງນ້ອຍແມ່ນເຊື້ອຈຸລະໂລກ. ຖ້າແມ່ຍິງຕິດເຊື້ອໃນເວລາຖືພາ ຈະເຮັດໃຫ້ເດັກໃນທ້ອງຜິດປົກກະຕິ ແລະ ເກີດມາຈະເຮັດໃຫ້ເດັກເປັນຄົນພິການ. ການຕິດເຊື້ອໂດຍຜ່ານລະອອງຝອຍໃນອາກາດ ເວລາຜູ້ຕິດເຊື້ອໄອ ຫຼື ຈາມ ຫຼື ສຳຜັດກັນໂດຍກົງ. ສ່ວນໃຫຍ່ເດັກນ້ອຍ ແລະ ຜູ້ໃຫຍ່ທີ່ຕິດເຊື້ອຈະມີຕຸ່ມຜື່ນແດງ ແລະ ມີໄຂ້. ຖ້າທ່ານຕິດເຊື້ອພະຍາດໝາກແດງນ້ອຍຕອນຖືພາ, ທ່ານເອງອາດຈະຮູ້ສຶກບໍ່ສະບາຍເລັກນ້ອຍ, ແຕ່ວ່າລູກໃນທ້ອງຂອງທ່ານອາດຈະຕິດເຊື້ອ ແລະ ພະຍາດໝາກແດງນ້ອຍແມ່ນອັນຕະລາຍຕໍ່ກັບລູກໃນທ້ອງຂອງທ່ານຫຼາຍ, ໂດຍສະເພາະແມ່ນໃນໄລຍະ 3 ເດືອນຂອງການຖືພາ. ພະຍາດນີ້ອາດຈະເຮັດໃຫ້ທ່ານລຸລູກ, ເດັກເສຍຊີວິດຕອນເກີດ ຫຼື ເດັກເກີດໃໝ່ມີບັນຫາທາງສຸຂະພາບທີ່ຮ້າຍແຮງ. ຖ້າເດັກຕິດເຊື້ອພະຍາດໝາກແດງນ້ອຍຕອນແມ່ຖືພາ, ເດັກອາດຈະມີບັນຫາຮ້າຍແຮງ, ຫູໜວກ, ຕາບອດ, ຫົວໃຈຜິວ ແລະ ພິການຕະຫຼອດຊີວິດໄດ້. ໂຊກດີທີ່ມີວັກຊີນກັນພະຍາດໝາກແດງນ້ອຍ, ເຊິ່ງສາມາດກັນບໍ່ໃຫ້ເກີດການພິການມາແຕ່ກຳເນີດຍ້ອນພະຍາດນີ້. ໃນ ສປປ ລາວ, ເດັກຈະໄດ້ຮັບວັກຊີນກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍ ເມື່ອເດັກມີອາຍຸໄດ້ 9 ເດືອນ, ວັກຊີນເຂັມທີ 1 ແລະ 1 ປີ, ວັກຊີນເຂັມທີ 2. ການສັກວັກຊີນຈະຊ່ວຍກັນເດັກບໍ່ໃຫ້ຕິດເຊື້ອພະຍາດໝາກແດງນ້ອຍໄດ້. ເມື່ອເດັກເຕີບໃຫຍ່ໃນວັນໜ້າ, ເຂົາເຈົ້າຈະສາມາດສ້າງຄອບຄົວ ໂດຍຮູ້ວ່າວັກຊີນທີ່ເຂົາເຈົ້າໄດ້ຮັບຕອນຍັງນ້ອຍ ຈະສາມາດກັນເຂົາເຈົ້າ ແລະ ລູກຂອງເຂົາເຈົ້າຈາກພະຍາດໝາກແດງນ້ອຍໄດ້. ຖ້າທ່ານບໍ່ໝັ້ນໃຈວ່າທຸກຄົນໃນຄອບຄົວຂອງທ່ານໄດ້ຮັບວັກຊີນກັນພະຍາດໝາກແດງນ້ອຍຄົບຕາມກຳນົດຫຼືບໍ່, ທ່ານສາມາດໄປປຶກສາກັບແພດໝໍໄດ້. ການສັກວັກຊີນກັນພະຍາດໝາກແດງນ້ອຍ ເປັນຂອງຂວັນທາງສຸຂະພາບໃຫ້ແກ່ລູກຫຼານ, ຄົນໃນຄອບຄົວ ແລະ ຄົນອ້ອມຂ້າງຂອງທ່ານ ເພື່ອອະນາຄົດທີ່ສົດໃສ ແລະ ປອດໄພ.